ປ່າພີລະວົງເດີ ມື້ນີ້ມາເຮັດບຸນ ມື້ນີ້ມາເຮັດບຸນຢູ່ວັດປ່າພີລະວົງ ມາເຮັດເພນເນາະ ມາເຮັດເພນ ອັນໃຫ້ລູກແມ່ທຸງເພິ່ນ ເພິ່ນຮຽນໜັງສືໄດ້ຫັ້ນນະ ຮຽນໜັງສືໄດ້ເສັງໄດ້ທີໜຶ່ງ ໄດ້ໃບປະກາດສອງໃບ ກໍເລີຍພາກັນມາເຮັດເພນເອົາບຸນ. ນຳມາຊິພາໄປເບິ່ງວັດ ມາແມ່ປອກ. ຜູ້ໃດພໍພົບເຫັນຄລິບນີ້ກໍຂໍໃຫ້ໄດ້ບຸນນຳກັນເດີ. ວັດນີ້ເພິ່ນກຳລັງສ້າງເນາະ ວັດປ່າພີລະວົງ ເພື່ອເພິ່ນກຳລັງສ້າງເນາະ ກຳລັງສ້າງຫົນທາງ ແລ້ວກະມີຫຼາຍອັນຫຼາຍແນວກຳລັງສ້າງຢູ່ເດີ. ຖ້າຜູ້ໃດໄດ້ມາທາງນີ້ຢາກມາເຮັດບຸນເນາະ ຢູ່ທາງແຖບຊົນນະບົດຈັກໜ່ອຍເນາະ ທາງໄປທາງຊົນຕົວເມືອງຊິເປັນແຖບຊົນນະບົດຈັກໜ່ອຍເນາະ ໃຫ້ພາກັນມາເນາະ. ນີ້ແມ່ນຫຼວງປູ່ເນາະ ແມ່ພໍ່ຫຼວງປູ່ ອັນນີ້ເປັນທຳມະຊາດເນາະ ອັນນີ້ທີ່ເພິ່ນກຳລັງສ້າງ. ມາ ມານຳກັນ ມານຳກັນ ມາເບິ່ງນຳກັນ. ອັນນັ້ນບ່ອນສັນເຂົ້າເພິ່ນ ມີບ່ອນເພິ່ນນັ່ງຫຼິ້ນ ອອກຕົນຍາດໂຍມມາຢ້ຽມມາຢາມ. ນັ້ນແມ່ນຫ້ອງໜັງສື ຫ້ອງໜັງສື ໄຫວ້ພະ ແດ່ ເອກະສານຫຼາຍຢ່າງເພິ່ນຫັ້ນແຫຼະ. ແມ່ນ ເອີ້ນວ່າຫຍັງເກາະ ຫໍສະໝຸດເພິ່ນວ່າ ໝາຍເພິ່ນເບິ່ງບ່ອນໄຫວ້ອັດຖິນີ້ນະ ແມ່ນ ອັນນີ້ ແມ່ນໃຫ້ເຂົ້າໄດ້ຢູ່ບໍ່? ບໍ່ ບໍ່ເຂົ້າ ນາງນີ້ລົບ ລົບທາງລົບ ໃຫ້ເພິ່ນເບິ່ງ ລູກເຈົ້າເຂົ້າໄປເພິ່ນເບິ່ງໃນບ່ອນອັດຖິຂອງຫຼວງປູ່. ກາບຢູ່ນີ້ກໍໄດ້ ບໍ່ເປັນຫຍັງ ເພິ່ນບໍ່ໄດ້ຂາຍຕົວ ກາບຢູ່ນີ້ກໍໄດ້. ຂໍອະນຸຍາດເດີ. ໄປ ເຮົາອອກໄປ ໄປຍ່າງອອກໄປເບິ່ງທາງໜ້າພຸ້ນ. ໃນບ່ອນນີ້ຫັ້ນນະ ບ່ອນຮັບແຂກເພິ່ນ ບ່ອນຮັບແຂກ. ຍັງ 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 ອອກໄປຂ້າງນອກ ໄປຮອດບ່ອນສັນເຂົ້າ ຍັງຄ່ອຍມາແຕ່ໜ້າ. ໄປຍ່າງໄປເລີຍ. ມາ ມາເດີ ມາເດີ ຊິພາມາເບິ່ງ. ນີ້ສັ່ງ ເອົາໃຫ້ເພິ່ນສັ່ງຊີ້ນຈຸ່ມເນາະ ເພິ່ນກໍບໍ່ຄ່ອຍໄດ້ສັ່ງເນາະ ເພາະວ່າເພິ່ນຢູ່ທາງແຖບເນາະ ແມ່ອອກແມ່ຕຸນກໍບໍ່ຄ່ອຍໄດ້ຊອກຫາອາຫານ ແລ້ວກໍເປັນບົວເພິ່ນ ດອກໄມ້ງາມໆ ເດ້ ດອກໄມ້ງາມເນີ້ຍ ກ້ວຍໄມ້ ກ້ວຍໄມ້ ມີກ້ວຍໄມ້ພ້ອມ ງາມຫຼາຍ ຄືກັບສີເສື້ອເຮົາເລີຍ. ແມ່ນ ປ້າ ໂຕນີ້ແຮງງາມ ປ້າ ແມ່ປອກ ໂຕນີ້ແຮງງາມ. ປ້າ ເຮົາຍັງບໍ່ເຫັນເລີຍນີ້. ຖ່າຍຮູບເລີຍເດ້. ງາມຫຼາຍ. ໄປ ມາເດີ ມາເດີ ມາພີ້ເດີ ມາເບິ່ງພີ້ນຳກັນ ວ່າເພິ່ນສັນເຂົ້າ. ເສຍດາຍບໍ່ມີໄມນຳ. ແມ່ນຊິຮ້ອງເພງ ບໍ່ມີໄມ ໃຜເວົ້າເຂົ້າຕົວນີ້ມັນຫຼາຍ. ລູກວ່າໄປທາງນັ້ນເດີ ເບິ່ງ ລູກວ່າໄປ ນັ້ນທາງມາ ທາງມາວັດເດີ ຕອນນັ້ນນະ. ອັນທີ່ວ່າວັດນີ້ເພິ່ນກຳລັງສ້າງເນາະ ກຳລັງບູລະນະສ້າງສາຢູ່ເນາະ. ໄດ້ອອກໄປຕົນຫຼາຍໆ ທ່ານເນາະ ຜູ້ໃດຢາກມາ ໃຈສັດທາມາສ້າງຊ່ອຍເພິ່ນກໍມາເດີ ມາເຮັດຊ່ອຍເພິ່ນ ເພິ່ນຍັງມີຫຼາຍອັນເຮັດຢູ່. ປ່າພີລະວົງເນາະ ປ່າພີລະວົງ. ມາທີ່ມາສາລາບ່ອນກຸຕິເພິ່ນສັນເຂົ້າ. ໜ້າຈະເປັນດິນເພິ່ນ. ອັນນັ້ນກຸຕິ ກຸຕິອາຈານນອນ. ທາງຂຶ້ນໄປແລ້ວ ຖ່າຍເພິ່ນສັນເຂົ້າແລ້ວກໍມອດແລ້ວນະ. ໂດຍ. ເອົາພວກນັ້ນນະ ໄປທາງສັນເຂົ້າ ສັນເຂົ້າແລ້ວກໍອອກຕົງຍ່ານ. ໄດ້ຍິນກ່ອນເລີຍ. ໄປແລ້ວກັນນະ. ໂອເຄ ບາຍ ແຄ່ນີ້. ບາຍບາຍ.